ອ້ ຂ້າພະເຈົ້າຊົມເຊີຍໄດ໋. ພະນັກງານລັດຖະກອນຢູ່ໃນວົງຄະນະຍາດພວກເຮົານີ້ ລະບອບດຽວກັນນີ້ ມີພັກນຳພາດຽວນີ້ ລັດດຽວນີ້ ແຕ່ວ່າຜູ້ຢູ່ຄົນລະຂົງເຂດນີ້ແຕກຕ່າງກັນຫຼາຍ. ຝ່າຍໜຶ່ງກິນຫຼູຢູ່ຫຼາ ໄປມາຄືເທວະດາ, ແຕ່ວ່າຝ່າຍໜຶ່ງນີ້ ໄປກະກົ້ມ ມາກະໝອບ ຈອບຈ້ຳຈອບຄຸ້ຍ ຄັນໝູ່ບໍ່ເອີ້ນກໍບໍ່ໄດ້ກິນ. ມັນລະເປັນຈັ່ງຊັ້ນ ທ່ານປະທານ. ແລ້ວຜູ້ໃດຢູ່ໃນຂົງເຂດທີ່ມັນອຸດົມສົມບູນ ໂດຍສະເພາະເສດຖະກິດນີ້ ມັນກິນຫຼູຢູ່ຫຼາ. ຄຸມື້ນີ້ຄືກັນເນາະ ເຫັນກັບຕາ ປະຈັກຕາທີ່ສຸດ. ເງິນເດືອນເຈົ້າເທົ່າໃດ? ລາຍຮັບຄອບຄົວເທົ່າໃດ? ລູກເມຍເຮັດທຸລະກິດອີ່ຫຍັງ ມີໝົດ ຮູ້ເບິດ. ແຕ່ວ່າການເພີ່ມພູນຄູນສ້າງ ສ້າງໃຫ້ຄອບຄົວນີ້ ຮັ່ງມີຂຶ້ນກ້າວກະໂດດ ຮ້າຍກວ່າຫ້າມເດືອນ 9 ເດືອນ 10. ແຕ່ວ່າກວດກາບໍ່ໄດ້ກວດເດ້ ເພາະບໍ່ມີຜູ້ຟ້ອງ. ຂ້າພະເຈົ້າຄິດວ່າການເຮັດວຽກຂອງຝ່າຍກວດການີ້ ກວດສອບນີ້ ບໍ່ຈຳເປັນຕ້ອງລໍຖ້າໃຫ້ມີການຮ້ອງຟ້ອງ. ຕິດຕາມເບິ່ງວ່າພະນັກງານຜູ້ໃດມີຕຳແໜ່ງລະດັບໃດ ຄັນຮັ່ງມີຜິດປົກກະຕິ ເກີນຄວາມສາມາດຂອງການຊອກຫາແບບສຸດຈະລິດທຳນີ້ ກໍໄປກວດເບິ່ງເດ້. ເຮືອນຫຼັງໜຶ່ງມູນຄ່າ 4 ຕື້ 5 ຕື້ ເຮັດໄດ້ແນວໃດ? 3 ປີ 4 ປີ ເອົາມາແຕ່ໃສມາເຮັດ? ລົດບາງເທື່ອບໍ່ໃສ່ປ້າຍສີຟ້າ ໄປໃສ່ປ້າຍເຫຼືອງນະ. ລາຄາລົດກໍເປັນລົດຫຼູອີກ ແຕ່ວ່າພວກເຮົາບໍ່ກວດຢູ່ນັ້ນ. ພວກເຮົາມາລົງເລັງກວດແຕ່ກົມກອງນິຕິບຸກຄົນ ແຕ່ພວກເຮົາບໍ່ກວດບຸກຄົນ. ແຈ້ງຊັບສິນກໍແຈ້ງຊື່ໆ ບໍ່ເປີດເຜີຍ. ຄັນໃຫ້ມັນ ເອີ້ນວ່າ ຂໍອະນຸຍາດໃຊ້ຄຳສັບສາກົນວ່າແຟນະເນາະ ນັບຕັ້ງແຕ່ພຸ້ນແຫຼະ ຈອມສຸດ ຫຼື ຮອດຕ່ຳສຸດ ກວດເບິ່ງ ແລ້ວກໍແຈ້ງມາເບິ່ງວ່າ ມີດິນຈັກເຮັກຕາ ພູຈັກໜ່ວຍ ລົດຈັກຄັນ ເຮືອນຈັກຫຼັງ ເອົາມາໃຫ້ສາທາລະນະຊົນນີ້ຮູ້ນຳ ເພາະເຂົາຈະໄດ້ຊ່ວຍຕິດຕາມກວດກາ. ເວລານັ້ນບໍ່ຈຳເປັນຕ້ອງໃຫ້ພະນັກງານລົງໄປກວດກໍໄດ້ ເຂົາສະເໜີມາອີກວ່າ ນີ້ເພິ່ນມີເທົ່ານັ້ນເທົ່ານີ້ເດ້ ຫັ້ນນະ. ຂ້າພະເຈົ້າຄິດວ່າຄວນເບິ່ງນະ. ອັນນີ້ເຮົາແຈ້ງໄວ້ແລ້ວ ແຈ້ງເຂົາຫຼິ້ນສັກໄວ້ນີ້ ໂອ້ຍ ບໍ່ຢ້ານ ບໍ່ຢ້ານ. ຂ້າພະເຈົ້າຄິດວ່າຕໍ່ໄປນີ້ ຄັນຈະແກ້ບັນຫານີ້ໄດ້ ບໍ່ມີອັນອື່ນໃດໝົດ ມີຕັ້ງແຕ່ເຄົາລົບ ແລະ ປະຕິບັດກົດໝາຍ ບັງຄັບໃຊ້ກົດໝາຍເຂັ້ມແຂງເທົ່ານັ້ນ. ຜິດລົງໂທດ ຜິດໜ້ອຍກະສຶກສາອົບຮົມ ປະຕິບັດຕາມຂັ້ນຕອນຂອງກົດໝາຍ. ແຕ່ວ່າຄັນຜິດຫຼາຍອີ່ຫຼີ ເອົາມາໃຫ້ສື່ມວນຊົນນີ້ຊ່ວຍໂຄສະນາປະຊາສຳພັນ ປະຊາພິຈານໜ້ອຍໜຶ່ງ ເພື່ອຊິໄດ້ຫຼາບ ເພື່ອຊິໄດ້ບໍ່ເຮັດອີກ ແລະ ຜູ້ກຳລັງຊິເຮັດກໍບໍ່ໃຫ້ເຮັດ. ຄິດວ່າດີທີ່ສຸດແມ່ນກົດໝາຍ ມີກະຕິກາແລ້ວບໍ່ເຮັດ. ຄັນບໍ່ເຮັດຕາມກົດໝາຍ ບໍ່ກະຕິກາ ພວກເຮົາກໍຊິໄປເລື້ອຍໆໃນນີ້ແຫຼະ ກໍຊິກວດແລ້ວກວດອີກ. ຂໍຂອບໃຈທ່ານປະທານ.